ເພື່ອຄຳນັບຮັບຕ້ອນ ແລະ ຊົມເຊີຍ 3 ວັນປະຫວັດສາດໃນປີ 2025 ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດຄົບຮອບ 105 ປີ, ຄະນະພັກຄະນະບັນຊາກອງບັນຊາການທະຫານແຂວງອຸດົມໄຊ ສ້າງໄດ້ຜົນງານໃນຫຼາຍດ້ານ, ໂດຍປິ່ນອ້ອມ 4 ໜ້າທີ່ໃຫຍ່ 26 ແຜນງານຂອງອົງຄະນະພັກກະຊວງປ້ອງກັນປະເທດ, ມະຕິກອງປະຊຸມໃຫຍ່ຂອງແຂວງ ກໍຄືມະຕິກອງປະຊຸມໃຫຍ່ຂອງຄະນະພັກກອງບັນຊາການທະຫານແຂວງອຸດົມໄຊວາງອອກ. ສະຫາຍພົນຈັດຕະວາ ຄຳເຜີຍ ສົມພັນ ຮອງເລຂາຄະນະພັກ ຫົວໜ້າການທະຫານກອງບັນຊາການທະຫານແຂວງອຸດົມໄຊ ໄດ້ໃຫ້ສຳພາດຕໍ່ໂທລະພາບກອງທັບວ່າ ກັບການເຄື່ອນໄຫວຈັດຕັ້ງປະຕິບັດຕາມ 4 ໜ້າທີ່ໃຫຍ່ 26 ແຜນງານ. ໃນນັ້ນພວກເຮົາກໍໄດ້ເປີດຂະບວນການອົບຮົມບັນດາກຸ່ມກອງປະຈຳປີໄດ້ສຳເລັດ. ສອງ ພວກເຮົາກໍໄດ້ຈັດຕັ້ງກຳລັງເຄື່ອນໄຫວປ້ອງກັນເສັ້ນທາງລົດໄຟລາວຈີນ ເພື່ອເຮັດສຳເລັດໜ້າທີ່ການເມືອງຂອງກອງບັນຊາການທະຫານແຂວງອຸດົມໄຊ, ຄະນະພັກຄະນະບັນຊາໄດ້ນຳພາຊີ້ນຳກົມກອງທີ່ຂຶ້ນກັບ ປະຕິບັດໜ້າທີ່ຕາມພາລະບົດບາດຂອງຕົນຢ່າງມີຜົນສຳເລັດຕະຫຼອດມາ. ໃນນີ້ຄະນະພັກຄະນະບັນຊາກອງບັນຊາການທະຫານແຂວງອຸດົມໄຊ ໄດ້ເປັນເຈົ້າການເຄື່ອນໄຫວນຳພາຊີ້ນຳວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ແກ້ໄຂໜໍ່ແໜງທີ່ອາດຈະກໍ່ໃຫ້ເກີດຄວາມບໍ່ສະຫງົບ, ປັບປຸງກໍ່ສ້າງກຳລັງທາງດ້ານການເມືອງແນວຄິດ, ເຄື່ອນໄຫວເຜີຍແຜ່ເອກະສານຢູ່ຮາກຖານປະຊາຊົນ, ສ້າງກຸ່ມບ້ານສູ້ຮົບຕິດລຽນໄດ້ສອງກຸ່ມບ້ານ, ສ້າງຄອບຄົວບ້ານປ້ອງກັນຊາດເຂັ້ມແຂງໄດ້ເຈັດບ້ານ. ອົບຮົມວຽກງານສຶກສາປ້ອງກັນຕົວໃຫ້ນັກຮຽນ ມ.ປາຍ 34 ແຫ່ງ, ປັບປຸງກຳລັງກອງຮ້ອຍ, ກອງຫຼອນ, ເຄື່ອນໄຫວປະຕິບັດໜ້າທີ່ຢູ່ເຈັດເມືອງ, ນຳພາກຳລັງໄປຊ່ວຍແຂວງຫຼວງນ້ຳທາກອບກູ້ໄພພິບັດນ້ຳຖ້ວມ, ປ້ອງກັນຈຸດອຸໂມງເສັ້ນທາງລົດໄຟລາວຈີນ 33 ຈຸດ, ຈັດຕັ້ງເຜີຍແຜ່ມະຕິກອງປະຊຸມ, ປາຖະກະຖາວັນສຳຄັນຕ່າງໆຂອງຊາດ, ຂອງພັກ, ຂອງກອງທັບ, ເປີດອົບຮົມວຽກງານການເມືອງແນວຄິດໃຫ້ສາມກົມກອງ. ໄປຄຽງຄູ່ກັນນີ້, ຄະນະພັກຄະນະບັນຊາຍັງໄດ້ເອົາໃຈໃສ່ຊີ້ນຳພະນັກງານນັກຮົບ ປູກພືດຕາມລະດູການ ເພື່ອສ້າງເປັນພະລາທິການກັບທີ່ຕາມທ່າແຮງບົ່ມຊ້ອນຂອງຄອບຄົວ ແລະ ກົມກອງ. ເລີ່ມຕົ້ນດຽວນີ້ ດຽວນີ້ເປັນຈຳຮອດອັນໜອງປາພຸ້ນ ແມ່ນສະເພາະຂອງນັກຮຽນນາຍສິບ ຊຸດທີ 8 ນີ້ເນາະ ທຳໃນການຜະລິດເປັນຕົ້ນນີ້ ປູກຜັກກາດ ຜັກຫອມ ທຸກຊະນິດແຫຼະ ເພື່ອພັນທະເຂົ້າເຮືອນຄົວລວມ ຜູ້ໜຶ່ງຫັ້ນວ່າ 120 ກິໂລຕໍ່ປີ ນັກຮຽນ ຈຳນວນໜຶ່ງກໍສ່ວນຫຼາຍເຂົາກໍພັນທະ ສ່ວນຫຼາຍຈົບແລ້ວ ໝົດກຳນົດແລ້ວການພັນທະນະ ໂຕນີ້ແມ່ນໂຕເສດເຫຼືອຊື່ໆເນາະ ເອີ້ນວ່າຫຼາຍສາຍກໍພັນທະຄົບຕາມຈຳນວນ ຜູ້ໜຶ່ງ 120 ກິໂລ 120 ກິໂລ ຈຳນວນໜຶ່ງກໍເອົາອອກຂາຍຢູ່ທ້ອງຕະຫຼາດ. ສັງລວມແລ້ວຕະຫຼອດໄລຍະຜ່ານມາ ຄະນະພັກຄະນະບັນຊາກອງບັນຊາການທະຫານແຂວງອຸດົມໄຊ ແຕ່ລະຂັ້ນ ໄດ້ເປັນເຈົ້າການເພີ່ມທະວີການນຳພາຊີ້ນຳປະຕິບັດໜ້າທີ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເປັນເຈົ້າການຕ້ານສະກັດກັ້ນທຸກກົນອຸບາຍຂອງອິດທິກຳລັງປໍລະປັກ, ເອົາໃຈໃສ່ປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ, ປົກປັກຮັກສາລະບອບໃໝ່, ລະບອບປະຊາທິປະໄຕປະຊາຊົນໃຫ້ໝັ້ນຄົງ, ຮັບປະກັນຄວາມສະຫງົບປອດໄພທາງດ້ານສັງຄົມ, ຫັນກຳລັງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ, ສ້າງທ່າສະໜາມສາມຂັ້ນ, ຕິດພັນກັບວຽກງານສາມສ້າງ, ເພື່ອປັບປຸງລະບົບການຈັດຕັ້ງຢູ່ຮາກຖານໃຫ້ໜັກແໜ້ນເຂັ້ມແຂງໃນທຸກດ້ານ. ເອົາໃຈໃສ່ສຶກສາອົບຮົມການເມືອງ, ນຳພາແນວຄິດຢ່າງທົ່ວເຖິງແຕ່ລະເປົ້າໝາຍ, ຕິດພັນກັບການເກັບກຳສະພາບການເມືອງແນວຄິດຂອງພະນັກງານນັກຮົບທົ່ວກົມກອງ, ເພື່ອສ້າງຄວາມຮັບຮູ້ເຂົ້າໃຈລະບຽບກົດໝາຍຂອງພັກລັດຢ່າງແທ້ຈິງ. ຜົນສຳເລັດດັ່ງກ່າວນັ້ນໄດ້ເຮັດໃຫ້ແຂວງອຸດົມໄຊມີຄວາມສະຫງົບໂດຍພື້ນຖານ, ສ້າງໂອກາດເອື້ອອຳນວຍໃຫ້ແກ່ການພັດທະນາເສດຖະກິດສັງຄົມ, ພໍ່ແມ່ປະຊາຊົນຢູ່ທາງທຳມາຫາກິນ, ພັດທະນາຊີວິດການເປັນຢູ່ຂອງເຂົາເຈົ້າໃຫ້ດີຂຶ້ນຢ່າງຕໍ່ເນື່ອງ. ແຂວງອຸດົມໄຊແມ່ນແຂວງໜຶ່ງ ເປັນແຂວງພູດອຍ 85%. ໃນນັ້ນສະພາບປະຊາຊົນທົ່ວພື້ນທີ່ສ່ວນຫຼາຍ ແມ່ນເຄື່ອນໄຫວຕາມລະບຽບຫຼັກການຂອງພັກລັດ ທຳທຸລະກິດຄອບຄົວ ເພື່ອຜັນຂະຫຍາຍເສດຖະກິດຄອບຄົວເຂົ້າສູ່ລວງເລິກ. ການຮັບຜິດຊອບວຽກງານເຮັດໃຫ້ສະພາບມີຄວາມສະຫງົບ, ພວກເຮົາໄດ້ຈັດຕັ້ງຊີ້ນຳວຽກງານການເມືອງນຳພາແນວຄິດ ໃຫ້ແກ່ພະນັກງານນັກຮົບ ເຂົ້າໃຈ ແລະ ເຊື່ອມຊຶມຕໍ່ໜ້າທີ່ວຽກງານ, ໂດຍສະເພາະແມ່ນພາລະບົດບາດສິດໜ້າທີ່ຂອງກຳລັງຂອງພວກເຮົາ. ໃນໄລຍະຜ່ານມາ, ຄະນະພັກຄະນະບັນຊາພວກເຮົາໄດ້ເອົາໃຈໃສ່ໃນປັບປຸງກໍ່ສ້າງໂດຍພື້ນຖານ ແມ່ນກ່ຽວກັບການເຄື່ອນໄຫວຈັດຕັ້ງປະຕິບັດຕາມສີ່ໜ້າທີ່ໃຫຍ່ 26 ແຜນງານ. ເບິ່ງລວມແລ້ວໃນສະພາບຂອງໄລຍະຜ່ານມາ, ພວກເຮົາກໍໄດ້ເອົາໃຈໃສ່ເຄື່ອນໄຫວ ກວດກາຂອບເຂດຮັບຜິດຊອບຂອງເຮົາມີຄວາມສະຫງົບປອດໄພ 100%. ການປັບປຸງວຽກງານພັກ ວຽກງານພະນັກງານ ພວກເຮົາກໍໄດ້ຈັດຕັ້ງສັບສອນພະນັກງານ ນັບແຕ່ຂັ້ນຮອງ ຂັ້ນກອງບັນຊາການທະຫານເມືອງ ເປັນລະບົບຄົບຊຸດ ໄດ້ສະເໜີນຳຂັ້ນເທິງອະນຸມັດໃນການຈັດຕັ້ງ ແລະ ປັບປຸງກົມກອງເປັນຢ່າງດີ. ເອົາໃຈໃສ່ໃນການສັບສອນພະນັກງານໄປຕາມໂຄງປະກອບຂອງການຈັດຕັ້ງ. ກ່ຽວກັບວຽກງານອົບຮົມຫັດແອບ, ພວກເຮົາກໍໄດ້ມອບໃຫ້ຄະນະພັກຄະນະບັນຊາ ຄູອາຈານ ລົງເລິກທຸກວິຊາເນາະ ໃນໃກ້ຊິດຕິດແທດນະ ຊີ້ນຳ ກວດກາຕົວຈິງຢູ່ພາກສະໜາມຕົວຈິງ. ອັນນັ້ນມາເບິ່ງລວມແລ້ວ ຄະນະພັກຄະນະບັນຊາ ບັນດາກົມກອງຮາກຖານ ກໍໄດ້ເອົາໃຈໃສ່ໃນການເຄື່ອນໄຫວ ຕິດຕາມ ຊຸກຍູ້ໃນການອົບຮົມຫັດແອບປະຈຳປີຂອງພວກເຮົາ ເຮັດສຳເລັດທຸກໜ້າທີ່ ຮັບປະກັນ 100%. ກ່ຽວກັບວຽກງານເພິ່ງຕົນເອງ ກຸ້ມຕົນເອງ ສ້າງຄວາມເຂັ້ມແຂງດ້ວຍຕົນເອງ ນີ້ພວກເຮົາກໍໄດ້ເອົາໃຈໃສ່. ອັນພົ້ນເດັ່ນກວ່າໝູ່ນີ້ ໜຶ່ງແມ່ນປະເພດລ້ຽງປາ ລ້ຽງປາ ລ້ຽງສັດສີ່ຕີນ ໂດຍສະເພາະແມ່ນງົວເນາະ ຜັກລົ້ມລຸກຈຳນວນໜຶ່ງ ໂດຍສະເພາະຢູ່ກອງຮ້ອຍຜະລິດກັບໂຮງຮຽນການທະຫານທ້ອງຖິ່ນ.